າະ ຕອນນີ້ວ່າຈັນຕັດພາບມາໜ້າເຮືອນຂອງນ້ອງນ້ອຍ ນ້ອງນາງນ້ອຍເພິ່ນເນາະ ທີ່ແມ່ຕາບອດກັບພໍ່ຂາພິການນະ ພີ່ນ້ອງເອີຍເນາະ. ພໍ່ ອັນນີ້ບໍ່ ນ້ອງປັອບປີ້ ແມ່ນບໍ່? ແມ່ນ. ບໍ່ແມ່ນ. ເອົ້າ ໂອ້ຍ ຂໍໂທດຂໍອະໄພຊັ້ນເນາະ. ໂອ້ ຍັງບໍ່ແມ່ນນ້ອງປັອບ. ໃສເຮືອນນ້ອງປັອບຢູ່ໃສນ້ອງ ຮູ້ບໍ່? ຮູ້ ຢູ່ພຸ້ນ. ອໍ ຢູ່ທາງຫຼັງພຸ້ນ. ໂດຍ. ໂອ້ ຂໍໂທດຂໍອະໄພຫຼາຍໆ ອ້າຍບໍ່ເຄີຍສຳພາດນ້ອງເພິ່ນຈັກເທື່ອເນາະ. ລາວນະ 20 ປີ. ອໍ ລາວໃຫຍ່ກວ່າ. ໂດຍ. ມາແຕ່ເກົ່າຄືບໍ່ເຄີຍເຫັນຈຸນ້ອງ ນ້ອງໄປໃສມາ? ກໍນ້ອງໄປເຮັດວຽກແດ່. ອໍ ໄປເຮັດວຽກ. ໂດຍ. ອໍ ເຮັດວຽກຫຍັງ? ເຮັດວຽກຢູ່ໃສນ້ອງ? ໄປເຮັດວຽກຢູ່ຊາຍແດນນະ ໄປຮັບຈ້າງເຂົາ. ໄປເຮັດງານຫຍັງ? ງານກ່ຽວກັບ ກໍເອົາລູກຄົນ. ເອົາລູກໃຫ້ເພິ່ນ. ໂດຍ. ແລ້ວກໍເປັນແມ່ບ້ານເຮັດວຽກ ປັດກວາດເຮືອນຊານໃຫ້ເພິ່ນ. ໂດຍ. ພີ່ນ້ອງເອີຍເນາະ. ໂອ້ ເພາະວ່າແຕ່ກ່ອນມາເຮືອນຫຼັງນີ້ກໍຍັງບໍ່ທັນໄດ້ເປັນຮູບເປັນຮ່າງສ່ຳນີ້ເນາະ ແຕ່ກ່ອນມາເຫັນແຕ່ເສົາ ພີ່ນ້ອງເອີຍ. ເຮືອນນ້ອງນ້ອຍນີ້ລາວໆ 15 ຄູນ 15. ໂດຍ ນັ້ນແຫຼະ. ເຮືອນນ້ອງນ້ອຍ 15 ຄູນ 15. ໂທ້ ຝົນ ພີ່ນ້ອງເອີຍ ຝົນກໍມາບາດນີ້ ພາຍຸເຂົ້າ ລະເບີດຫຼາຍເດ້ແຖວນີ້. ມອງກ່ອນເນາະ ແລະ ດິງໜຶ່ງໄປເລີຍ ດຶງໄປເລີຍ. ເອົາບໍ່ ພີ້ລະ ກ້ວຍໆ ພຸ້ນແຫຼະ. 70 90 11 ແມັດ. ນີ້ກໍ 50 50 ໄດ້ 11 ໜຶ່ງ ບໍ່ຮອດດອກ 20 ກວ້າງລະ. ສ່ຳ 20 ນີ້ມັນກໍພໍແຮງຢູ່ເດ້ເນາະ. 15 ແມັດນີ້. 15 ນີ້ 15 ຢູ່ນີ້. 15 ຢູ່ນີ້. 15 ກໍໂອເຄແລ້ວ. ໂອ້ຍ 15 ນີ້ກໍປຸກເຮືອນໄດ້ຮອດສອງຫຼັງພຸ້ນ. 15 ຄູນ 20 ບໍ່? 15 ຄູນ 20 ລອງເບິ່ງເນາະ. ເອົາຄູນ 20 ເນາະ. ກວ້າງ 15 ລອດຮອດຫົວບັນໄດ. ເອີບ ລອງເບິ່ງເນາະ. ມາຮອດ ໃຫ້ມັນຮອດ 20 ໃຫ້ມັນຮອດ 20 ອີກ ໃຫ້ມັນຮອດ 20. ອໍ ຜິດ ອໍ ພີ້ແລ້ວພີ່ນ້ອງເອີຍ ດຽວຊິເຂົ້າມາຫານ້ອງເພິ່ນ ນ້ອງເພິ່ນ ຊ່ວງແລງໆ ອາຈານ. ໂອ້. ຊ່ວງແລງໆ. ໂອ້ຍ ພີ່ນ້ອງເອີຍເນາະ ລົງຄລິບໃດຢູ່ບ້ານພຸ້ນກະມີແຕ່ FC ເພິ່ນຄອມເມັນເນາະ ວ່າໃຫ້ເຂົ້າມາຫານ້ອງອີ່ຫຍັງເກາະ ພີ່ນ້ອງເອີຍ ນ້ອງປັອບບໍ່ ນ້ອງປັອບປີ້ບໍ່ ນ້ອງອີ່ຫຍັງ ເພິ່ນກຳລັງເປັນເຄສທີ່ຕິດຕາມຢູ່ໃນຕອນນີ້ນະ ພີ່ນ້ອງເອີຍເນາະ. ອ່ະເນາະ ຕອນນີ້ທາງບ່າວຈັນກະໄດ້ຕັດພາບມາທາງພີ້ ພີ່ນ້ອງເອີຍເນາະ ຮອດບ້ານສະກີພີນໃຫຍ່ເນາະ ເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ມາພົບພໍ້ກັບບ້ານຫຼັງງາມຂະໜາດເນາະ ເປັນບ້ານຊົງເກິ່ງໄທ ປະສົມປະສານ ພີ່ນ້ອງເອີຍ. ມາຕາມຫາເຮືອນຊານຂອງນ້ອງປັອບເພິ່ນກ່ອນເນາະ ຢູ່ໝ່ອງໃດແຈໃດເດ້ ນ້ອງປັອບເພິ່ນນີ້ ພີ່ນ້ອງເອີຍເນາະ. ຢູ່ເຮືອນຢູ່ຊານຢູ່ບໍ່ເດ້ເນາະ. ເບິ່ງ ເລາະເບິ່ງກ່ອນ ພີ່ນ້ອງເອີຍເນາະ ຫາສືບຫາເບິ່ງກ່ອນ ເຮືອນເພິ່ນຢູ່ໝ່ອງໃດເນາະ ບໍ່ເຄີຍເຂົ້າມາຈັກເທື່ອເນາະ ພີ່ນ້ອງເນາະ ບໍ່ເຄີຍສອບຖາມນ້ອງເພິ່ນ. ຫາສອບຖາມ ຫາຖາມ ຕາມຫາເບິ່ງກ່ອນ ພີ່ນ້ອງເອີຍເນາະ. ຕອນນີ້ບ່າວຈັນຕັດພາບມາໜ້າເຮືອນຂອງນ້ອງນ້ອຍ ນ້ອງນາງນ້ອຍເພິ່ນເນາະ ທີ່ແມ່ຕາບອດກັບພໍ່ຂາພິການນະ ພີ່ນ້ອງເອີຍເນາະ. ພໍ່ ອັນນີ້ບໍ່ ນ້ອງປັອບປີ້ ແມ່ນບໍ່? ແມ່ນ. ບໍ່ແມ່ນ. ເອົ້າ ໂອ້ຍ ຂໍໂທດຂໍອະໄພຊັ້ນເນາະ. ໂອ້ ຍັງບໍ່ແມ່ນນ້ອງປັອບ. ໃສເຮືອນນ້ອງປັອບຢູ່ໃສນ້ອງ ຮູ້ບໍ່? ຮູ້ ຢູ່ພຸ້ນ. ອໍ ຢູ່ທາງຫຼັງພຸ້ນ. ໂດຍ. ໂອ້ ຂໍໂທດຂໍອະໄພຫຼາຍໆ ອ້າຍບໍ່ເຄີຍສຳພາດນ້ອງເພິ່ນຈັກເທື່ອເນາະ. ໂດຍ. ຕາມຫາເຮືອນລາວບໍ່ເຫັນ. ອັນນີ້ນ້ອງຫຍັງຊະນີ້? ນ້ອງລ້ຽງ. ນ້ອງລ້ຽງ. ໂດຍ. ລຽງກັນ ລຽງລາຍ ລຽງນີ້ບໍ່ ລຽງນ້ອງສະອຽງລໍລຽງເນາະ. ໂດຍ. ເອົາຊະພີ່ນ້ອງເອີຍເນາະ ຂໍສອບຖາມນ້ອງແດ່ເດີຊັ້ນເນາະ. ໂດຍ. ເຮືອນເຈົ້າຢູ່ໃສຊະນ້ອງ? ເຮືອນຫຼັງນີ້ແຫຼະ. ຫຼັງນີ້ບໍ່? ໂດຍ. ຫຼັງໃຫຍ່ເດ້ນີ້ພີ່ນ້ອງເອີຍເນາະ. ໂອ້ ຝົນກໍຊິມາເນາະ. ພີ່ນ້ອງເອີຍ ອັນນີ້ເຮືອນນ້ອງ ອັນນາງນ້ອຍເພິ່ນ ອັນນີ້ເຮືອນເຈົ້າເນາະ ແລ່ນຕິດກັນເລີຍເນາະ. ໂດຍ. ໂອ້ ເອົ້າ ຄືຄ້າຍໆກັນຢູ່ກັບນ້ອງ ອັນວ່ານ້ອງຫຍັງ ອ້າຍເອີ້ນຖືກບໍ່ ຊື່ລາວນະ? ນ້ອງ ນ້ອງປັອບ. ນ້ອງປັອບບໍ່? ໂດຍ. ແມ່ນບໍ່ ນ້ອງເພິ່ນຊື່ປັອບບໍ່? ໂດຍ. ປັອບຫຍັງ? ປັອບປີ້ ປັອບ ໂດຍ ປັອບ ປັອບລາລ່ານີ້. ປັອບລາລ່າ ຊື່ແທ້ລາວນະ ຊື່ນາງປ້ອງ ນາງປ້ອງນະ. ນາງປ້ອງ. ນາງປ້ອງ. ນາງສະຫຼະອອງປ້ອງ. ໂດຍ. ຊື່ແທ້ລາວນາງປ້ອງ. ໂດຍ. ແຕ່ຊື່ແທ້ເຈົ້າໄດ້ຊະ? ຊື່ເຮົາກໍມີແຕ່ອັນດຽວແຫຼະ ຊື່ລ້ຽງນະ. ນ້ອງລ້ຽງ. ໂດຍ. ຢູ່ກັບໃຜນ້ອງ ຢູ່ກັບໃຜເຮືອນນີ້? ຢູ່ກັບແມ່ພໍ່. ອໍ ເຮັດບາດນີ້ພີ່ນ້ອງເອີຍເນາະ ສຽງອັນຕຸກກະຕານ້ອຍເພິ່ນເນາະ. ເອົາ ພີ່ນ້ອງເອີຍເນາະ ກະ ໂອ້ຍ ເລີຍຂຶ້ນມາຮອດທີ່ຊະພີ່ນ້ອງເອີຍເນາະ. ທັງຈິງແລ້ວນ້ອງເພິ່ນຢູ່ພຸ້ນເນາະ. ເຫັນວ່ານ້ອງເພິ່ນຍັງບໍ່ທັນໄດ້ມາແຕ່ວຽກບໍ່? ຍັງ ປະມານ 5 ໂມງ. ອໍ ປະມານຊ່ວງ 5 ໂມງພຸ້ນ. ໂດຍ. ພີ່ນ້ອງເອີຍເນາະ ຂໍໂທດເດີ ສະນັກ ຂໍສອບຖາມເຈົ້າແດ່ເດີເນາະ. ອາຍຸເທົ່າໃດແລ້ວເຈົ້າຫະ? 18 ປີ. 18 ປີ. ໂດຍ. ສ່ຳກັນບໍ່ກັບນ້ອງປັອບປີ້ນີ້? ລາວນະ 20 ປີ. ອໍ ລາວໃຫຍ່ກວ່າ. ໂດຍ. ມາແຕ່ເກົ່າຄືບໍ່ເຄີຍເຫັນຈຸນ້ອງ ນ້ອງໄປໃສມາ? ຕອນນັ້ນນ້ອງໄປເຮັດວຽກແດ່. ອໍ ໄປເຮັດວຽກ. ໂດຍ. ອໍ ເຮັດວຽກ ເຮັດວຽກຫຍັງ? ເຮັດວຽກຢູ່ໃສນ້ອງ? ໄປເຮັດວຽກຢູ່ຊາຍແດນນະ ໄປຮັບຈ້າງເຂົາ. ໄປເຮັດງານຫຍັງ? ງານກ່ຽວກັບ ກະເອົາລູກ ເອົາລູກຄົນ. ເອົາລູກໃຫ້ເພິ່ນ. ໂດຍ. ແລ້ວກະເປັນແມ່ບ້ານເຮັດວຽກ ປັດກວາດເຮືອນຊານໃຫ້ເພິ່ນ. ໂດຍ. ພີ່ນ້ອງເອີຍເນາະ ໂອ້ ເພາະວ່າແຕ່ກ່ອນມາເຮືອນຫຼັງນີ້ກໍຍັງບໍ່ທັນໄດ້ເປັນຮູບເປັນຮ່າງສ່ຳນີ້ເນາະ. ແຕ່ກ່ອນມາເຫັນແຕ່ເສົາພີ່ນ້ອງເອີຍເນາະ. ເຫັນຢູ່ພໍ່ກັບແມ່ເຈົ້າແຕ່ກ່ອນ. ອັນນີ້ອັນຫຼານບໍ່ຄືນ້ອງອັນນີ້? ຫຼານ. ຫຼານ ອັນນັ້ນ ສອງຄົນ ຄູ່ແຝດນີ້ໄດ໋. ໂດຍ. ໃສລະຜູ້ໜຶ່ງໄປທາງໃດລະ? ໄປຫຼິ້ນ. ພີ່ນ້ອງເອີຍເນາະ ເຫັນຢູ່ອັນອີ່ຫຼ້ານ້ອຍເພິ່ນເປັນຝາແຝດເນາະ ແຕ່ກ່ອນ ອັນເຫັນອັນນ່າພໍ່ກັບແມ່ລາວອຸ້ມຢູ່ເນາະ ຫຼານອັນນີ້ເນາະ. ໂດຍ. ພີ່ນ້ອງ ໂອ້ ເຮືອນຫຼັງ ອັນກ່ອນຊິເຮັດເຮືອນນີ້ ອັນເຈົ້າໄປນອນຢູ່ໃສຊະ? ອັນຕອນນີ້ ຄືເຮືອນຍັງບໍ່ທັນມີຫຼັງຄາເນາະ. ມີຢູ່ແບບ ອັນ ກໍຫຼັງຄາແບບນີ້. ອໍ ອັນມີຢູ່ຫ້ອງດຽວ. ສອງຫ້ອງ. ຂໍເບິ່ງໄດ້ບໍ່? ພາໄປເບິ່ງແດ່ ພີ່ນ້ອງເອີຍເນາະ. ເອົາມາຕາມຫາເຮືອນນ້ອງປັອບ ບໍ່ເຫັນເຮືອນນ້ອງປັອບມື້ນີ້ພີ່ນ້ອງເອີຍ ກໍເລີຍມາເຫັນເຮືອນນ້ອງອັນວ່າ ອີຫຍັງເກາະ ນ້ອງລ້ຽງເນາະ ນ້ອງສະລະອຽງ ລໍລ້ຽງ. ອໍ ຜູ້ນັ້ນບໍ່ ອັນຄູ່ແຝດເພິ່ນນະ? ໂດຍ ລາວຢ້ານ. ໂອ້ຍ ພີ່ນ້ອງເອີຍເນາະ ເຂົ້າມາໃນຫຼັງບັກໃຫຍ່ໜຶ່ງໄດ້ ເຮືອນນ້ອງເພິ່ນກໍໄດ້ເນາະ ແຕ່ວ່າຍັງບໍ່ແລ້ວພີ່ນ້ອງເອີຍເນາະ. ເຮັດແຕ່ໂຄງກ່ອນເນາະ ຫຼັງຄາຍັງບໍ່ມີພີ່ນ້ອງເອີຍ. ຮູ້ອັນຂະໜາດນ້ອຍໃຫຍ່ສ່ຳໃດນ້ອງນີ້ ເຮືອນນີ້ ຮູ້ຈັກຂະໜາດຢູ່ບໍ່ນີ້? ບໍ່ຮູ້. ອັນນີ້ເພິ່ນເອົາອັນນັ້ນມາໃສ່ກ່ອນເນາະ. ໂດຍ. ພາກັນນອນກັບໃຜແດ່ຢູ່ນີ້? ມີແມ່ກັບພໍ່ນອນ. ອໍ ເຮືອນຢູ່ທາງຫຼັງພຸ້ນ. ໂດຍ. ເປັນຈັ່ງໃດ ເຮືອນນັ້ນລະ ໂອ້ ເພິ່ນເຮັດບໍ່ແລ້ວ ແຕ່ວ່າເພິ່ນເຂົ້າໄປນອນກ່ອນໂລດເນາະ ຢູ່ພີ້ເນາະ. ໂດຍ. ທາງບ້ານຊຸມອ້າຍນີ້ບໍ່ໄດ້ເດ້ນີ້ພີ່ນ້ອງ ເຮືອນຍັງບໍ່ແລ້ວນີ້ ໄປນອນແບບຊີ້ນີ້ຜິດເດ້ ຢູ່ພຸ້ນເດ້. ຈຳເປັນເນາະ. ຈຳເປັນ ບໍ່ມີບ່ອນຢູ່. ພີ່ນ້ອງເອີຍ ອ້າວເນາະ ກະເຂົ້າມາສີຄ່ຳໆ ໜ້ອຍໜຶ່ງ ຕອນນີ້ກະເປັນເວລາ 4 ໂມງກວ່າເນາະ ແຕ່ວ່ານ້ອງປັອບປີ້ເພິ່ນເລີກວຽກນີ້ຄືວ່າ 5 ໂມງ 6 ໂມງພຸ້ນວ່າຊັ້ນເນາະ. ແລະນ້ອງເຮັດຫຍັງຢູ່ຊະຄຸມື້ນີ້? ເອົາຫຼານດຽວນີ້. ມີແຕ່ເອົາຫຼານຢ່າງດຽວ. ເອົາຫຼານ ແຕ່ເອົາຫຼານກໍໄປໃຫ້ເສຍຫຍ້າ ເສຍຫຍ້າມັນຕົ້ນ. ເນາະ ຖືວ່າອັນບໍ່ໄດ້ເຮັດວຽກປະຈຳແລ້ວເນາະ. ໂດຍ. ພີ່ນ້ອງເອີຍ ເປັນຫຍັງຄືອອກມາຊະນ້ອງ? ຄືບໍ່ໄປເຮັດວຽກຄືເກົ່າ? ບໍ່ໄດ້ໄປເລີຍ ແຕ່ລະຫຼານຍັງນ້ອຍໆ ບໍ່ມີໃຜເອົາຫຼານເດ້. ອ້າຍກໍຍັງໄປຫາຮັບຈ້າງແດ່. ເອື້ອຍກໍໄປເຮັດວຽກ ເຮັດເສຍຫຍ້ານີ້. ໂອ້ ເອົາຫຼານກ່ອນ. ຕ້ອງມາ ອອກມາເອົາຫຼານກ່ອນ. ໂດຍ. ເນາະ ກະວ່າພໍ່ແມ່ອີ່ຫຍັງເພິ່ນແລ້ວວຽກແລ້ວງານພຸ້ນແຫຼະ ຈັ່ງຊິໄປຕໍ່ອີກເນາະ. ໂດຍ. ພີ່ນ້ອງເອີຍເນາະ ອັນນີ້ເພິ່ນເອີ້ນບ້ານຫຍັງເກາະ? ສະກີພີນ. ສະກີພີນໃຫຍ່. ໂດຍ. ພີ່ນ້ອງເອີຍເນາະ ຈື່ໄດ້ຢູ່ ບໍ່ຈັນກໍໄດ້ ເຄີຍເຂົ້າມາຕັ້ງແຕ່ພຸ້ນເນາະ ເຮືອນນ້ອງອັນນາງນ້ອຍ ພີ່ນ້ອງ ເຮືອນນ້ອງນາງນ້ອຍກັບອັນພໍ່ແມ່ເພິ່ນເນາະ. ມື້ນັ້ນກໍເຫັນທາງບ່າວບຸນເພິ່ນຂຶ້ນມາສົ່ງ ມາສົ່ງພໍ່ກັບແມ່ເພິ່ນເນາະ ເພິ່ນລົງໄປຫາຂໍເຂົ້າຂໍເງິນມາຊື້ເຂົ້າຊື້ນ້ຳກິນວ່າຊັ້ນເນາະ. ບໍ່ໄດ້ໄປທັກໄປທາຍ ຍັງຊິໄປທັກລາວຢູ່ ພີ່ນ້ອງເອີຍເນາະ. ມາເຫັນນ້ອງອັນ ນ້ອງລ້ຽງເນາະ. ທີມງານພວກອ້າຍກໍເຂົ້າມາຫາເຈົ້າຢູ່ບໍ່? ເຂົ້າຢູ່. ເຂົ້າຢູ່ເນາະ. ໂດຍ. ພີ່ນ້ອງເອີຍເນາະ ຄືບໍ່ໄປເຮັດວຽກນຳນ້ອງອັນປັອບປີ້ເພິ່ນ? ເອົາຫຼານຢູ່ ແຕ່ຊິໄປຢູ່. ເພິ່ນຍັງເອົາຄົນອີກຢູ່ບໍ່? ບໍ່ຮູ້ກັນ. ຕ້ອງໄດ້ໄປຫາງານໃໝ່ອີກເດ້ນີ້ເນາະ. ພີ່ນ້ອງເອີຍ ນີ້ກໍເປັນເຮືອນກົກເຮືອນເຄົ້າ ເຮືອນພໍ່ເຮືອນແມ່ເລີຍບໍ່ ອັນນີ້ ຫຼັງນີ້? ໂດຍ. ຫຼັກໆແລ້ວໃຜອັນຫາເງິນອັນເຮັດອັນນີ້ນ້ອງ ພໍ່ແມ່ບໍ່ ຫຼືວ່າຊຸມເຈົ້າເຮັດ? ຫານຳກັນແຫຼະ ເທື່ອກໍຂາຍມັນຕົ້ນ ຈັ່ງໄດ້ກໍ່ ຫາກໍກໍ່ເດ້ ມັນເປັນແຫຼະ ເທື່ອ ໂອ້ ເທື່ອອັນນີ້ເຮັດ ຕ້ອງລໍປີໜຶ່ງ ປີໜຶ່ງຈັ່ງເຮັດເທື່ອໜຶ່ງ. ເວົ້າງ່າຍໆກໍໄດ້ເງິນຂາຍມັນຕົ້ນຕໍ່ປີ ຈັ່ງມາເຕີມອີກເນາະ. ໂດຍ. ເພາະວ່າເຫັນແຕ່ດົນເຕີບແລ້ວໄດ້ບ້ານຫຼັງນີ້ ພີ່ນ້ອງເອີຍເນາະ. ແຕ່ກ່ອນມີແຕ່ເສົາ ມາຮອບນີ້ຖືວ່າເຫັນຮູບເຫັນຮ່າງຂຶ້ນຫຼາຍ ຕັ້ງບົງກົງບົງກົບຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ໂອ້ ເຮືອນຫຼັງນີ້ໃຫຍ່ແລ້ວນີ້ ໃຫຍ່ເລີຍເດ້ນີ້ ພີ່ນ້ອງເອີຍເນາະ. ເພິ່ນຊິເຮັດຊົງແບບໃດນ້ອງ ອັນຊົງໂມເດີນນີ້ບໍ່? ຊົງແບບຄືເຮືອນນ້ອງອັນນາງນ້ອຍນີ້ບໍ່? ໂດຍ. ພີ່ນ້ອງເອີຍເນາະ ສອງຫ້ອງນອນ. ຈັກປີໄດ້ຊິໄດ້ ເນາະ. ອໍ ໃຫຍ່ເດ້ ພີ່ນ້ອງເອີຍເນາະ. ງາມໆໆ ຊົງເຮືອນ ຖືວ່າແບບແຜນແບບວ່າແໜ້ນໜາ ແຕ່ວ່າອັນບົງກົບມັນນີ້ແຫຼະ ມັນຊິດອກກ່ອນແຫຼະເນາະ. ໂດຍ. ຄິດວ່າເງິນເຈົ້ານະ ພີ່ນ້ອງເອີຍເນາະ ແຕ່ວ່າຈັກຄົນຫານີ້ ສ່ວນຫຼາຍ ແບບເຈົ້າ ແລ້ວກໍມີໃຜອີກແດ່? ມີນ້ອງ. ຍັງມີນ້ອງອີກບໍ່? ໂດຍ ສ່ຳເຮົາຄືກັນນ້ອງ. ຍັງບໍ່ທັນມີລູກມີຜົວຄືກັນ. ຍັງບໍ່ທັນມີ ຍັງໂສດ. ເຈົ້າ 19 ບໍ່? ໂດຍ. 19 18 ເນາະ. 18 19 16 ປີ. ອໍ ກະຫາເງິນຊ່ອຍພໍ່ຕໍ່ເຕີມບ້ານເນາະ. ໂດຍ. ເປັນຫຍັງ ຝົນຕົກມັນບໍ່ຮົ່ວບໍ່ນ້ອງ ອັນນີ້ເນາະ? ຮົ່ວແລ້ວ. ຊົງຊິ ແລ້ວໃຊ້ຊົງຊິພະເຂົາ ຝົນຕົກແຮງຈົນບໍ່ໄດ້ນອນ ຈົນບໍ່ສະບາຍ ຄືດຽວນີ້ເລີຍ. ເຮືອນກໍຍັງບໍ່ແໜ້ນບໍ່ໜາເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ໄປເຊີນອອກມາພີ້ກ່ອນກໍໄດ້ເນາະ. ອ້າວ ໄປທາງໃດກໍເຮືອນນ້ອງເພິ່ນ ອັນນ້ອງປັອບ ພຸ້ນ ລົງພຸ້ນບໍ່? ໂດຍ. ໂອ້ ຂຶ້ນໄປ ຕ້ອງໄປພຸ້ນວັນນີ້ ພີ່ນ້ອງເອີຍເນາະ. ພຸ້ນເນາະ ໝ່ອງ ໂອ້ ນີ້ ລົດທີມງານເພິ່ນມາກັນແລ້ວ ພີ່ນ້ອງເອີຍເນາະ. ເມື່ອກີ້ນີ້ມາບໍ່ມີລົດຜູ້ໃດແປນຈາດປາດຢູ່ເນາະ. ຄືວ່າມີຂ່າວດົງຂ່າວດີຊ່ອຍນ້ອງປັອບເພິ່ນວ່າຊັ້ນ ພີ່ນ້ອງເອີຍເນາະ. ເຫັນແຕ່ປ້າລຸງເພິ່ນຄອມເມັນບອກວ່າຈັນວ່າ ຢ່າລືມໄປຫານ້ອງປັອບເດີວ່າຊັ້ນ. ຈັກໜ້າຕາເພິ່ນເປັນແນວໃດ ພີ່ນ້ອງເອີຍເນາະ. ວ່າຈັນກໍຍັງບໍ່ທັນໄດ້ສອບຖາມຈັກເທື່ອ. ມາມື້ນີ້ແຫຼະວ່າຊິຕັ້ງມົກຕັ້ງໃຈວ່າຊິເຂົ້າມາຫາເພິ່ນ ແຕ່ວ່າມາພໍ້ນ້ອງອັນລ້ຽງ ພີ່ນ້ອງເນາະ. ເຂົ້າໂຮງຮ່ຳໂຮງຮຽນຢູ່ບໍ່ເຈົ້າກະ? ບໍ່ໄດ້ເຂົ້າ. ເອົ້າ ບໍ່ໄດ້ເຄີຍເຂົ້າເລີຍບໍ່? ເຂົ້າຢູ່ຕອນນ້ອຍໆ ແຕ່ຍັງສ່ຳນີ້ນະ. ເຂົ້າແຕ່ຕອນເຊົ້າ ກັບຕອນແລງກໍໄປຂາຍເຄື່ອງຊ່ອຍພໍ່ແມ່ ຂາຍອຶ ໝາກແຕງ ໝາກເຜັດ ແລ້ວກໍບໍ່ໄດ້ອອກ ກໍບໍ່ໄດ້ຮຽນຊ້ຳ. ບໍ່ໄດ້ໄປຕໍ່. ໂດຍ. ໂອ້ ຈົບ ປ.ໃດ? ປ.ໃດ? ຈົບ ບໍ່ໄດ້ຈົບຄ່ະ. ຍັງ ປ.1 ກໍອອກແລ້ວ. ປ.1 ກໍອອກຊ້ຳ ປ.1 ກໍບໍ່ຈົບຊ້ຳ. ໂດຍ ຮຽນຢູ່ທີ່ໜຶ່ງກໍອອກແລ້ວ. ທີນີ້ໄດ້ ອັນ ເປັນຢູ່ບໍ່ ໜັງສົງໜັງສືຂຽນໄດ້ບໍ່? ບໍ່ເປັນ. ບໍ່ໄດ້ຊ້ຳ. ໂດຍ. ອ້າວ ເອົາ ເວລາເຈົ້າໄປເຮັດວຽກເຮັດງານນຳຄູ່ນຳຄົນເພິ່ນເດ້ ເພິ່ນອັນນ່າ ໃຫ້ຂຽນອັນນັ້ນອັນນີ້ບໍ່ໄດ້ບໍ່? ໂທລະສັບອີ່ຫຍັງເດ້ຊະ? ດິນເປັນຢູ່? ດິນເປັນຢູ່ໂທລະສັບ. ແຕ່ອ່ານຂຽນນະບໍ່ເປັນ. ເອົາແບບຜູ້ບ່າວຜູ້ແພ້ວຂຽນມາຫາເດ້ ໃສ່ເຮັດອີ່ໃດບັດນີ້? ກໍມີແຕ່ເບິ່ງຊື່ ໆ ມີແຕ່ເບິ່ງຊື່ໆ ມີແຕ່ໂທເອົາ. ໂດຍ ມີແຕ່ອັດສຽງເອົາ. ພີ່ນ້ອງເອີຍເນາະ ອາຍຸ 18 19 ຍັງອ່ານໜັງສືບໍ່ເປັນເດີພີ່ນ້ອງ ນ້ອງເພິ່ນກໍໄດ້ ນ້ອງແຍງ ເພາະວ່າບໍ່ໄດ້ຮຽນເນາະ ບໍ່ໄດ້ຮ່ຳບໍ່ໄດ້ຮຽນ ກໍເລີຍບໍ່ເປັນວ່າຊັ້ນຊະພີ່ນ້ອງເອີຍ ເພາະວ່າພໍ່ແມ່ໃຫ້ອອກເອົານ້ອງເນາະ ສາເຫດເນາະ ຍາກນ້ອງຍາກຫຼານ ແລ້ວກໍເຂົ້າໆອອກໆ ກໍເລີຍບໍ່ຄ່ອຍໄດ້ເຂົ້າວ່າຊັ້ນຊະ. ໂອ້ຍ ໜຶ້ງເຂົ້າແລ້ວ? ໜຶ້ງ ບໍ່ໄດ້ໜຶ້ງເຂົ້າ ມີແຕ່ກິນເຂົ້າເຢັນ. ອ້າວ ກິນເຂົ້າເຢັນເອົາ. ອ້າວ ຊ່າງວ່າແທ້ ມັນຊິແຊບຢູ່ບໍ່? ມັນກໍແຂງແລ້ວເນາະ. ກໍບໍ່ໄດ້ແຂງ. ທຳມະດາບໍ່? ທຳມະດາ. ມີຫຍັງກິນມື້ນີ້? ມີຫຍັງກິນ? ເຮົາຕົ້ມໜໍ່ໄມ້ຢູ່ມື້ຄືນ. ອໍ ມີອ້າຍຜູ້ໜຶ່ງລາວມາຖ່າຍຄລິບ ໃຫ້ເພິ່ນເອົານ້ອງ ເພິ່ນເອົາມາໃຫ້. ບໍ່ ເຮົາມາຫາ ໄປຫາເອງ. ໄປຫາເອງ. ໂດຍ. ພີ່ນ້ອງເອີຍເນາະ ທາງເຂົາບ່າວລີບໍ່ເນາະ ບ່າວລີ ບ່າວນັ້ນເພິ່ນວົນວຽນເຂົ້າມາແຖວນີ້ຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ເປັນເຮືອນຊານດິນຕິດແທບແນບກັນກັບເຮືອນນ້ອງອັນນີ້ເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ຫ້ອງນ້ຳຫ້ອງທ່າເດ້ຊະນ້ອງ ມີບໍ່? ບໍ່ມີ. ຍັງບໍ່ມີ? ໂດຍ. ເອົ້າ ໄປເຂົ້າຫ້ອງນ້ຳຢູ່ໃສແຕ່ລະເທື່ອ? ໄປຢູ່ປ່າ. ເອີຍ ເນາະ ຍັງບໍ່ມີຫ້ອງນ້ຳ. ໂດຍ. ໂອ້ ຄິດວ່າເຈົ້າມີເດ້ນີ້ ເຮືອນງາມຊື່ໆນີ້ພີ່ນ້ອງ ຍັງບໍ່ມີຫ້ອງນ້ຳເນາະ. ໂອ້ຍ ເດ້ ເຂົ້ານຳອັນນ່າປະຕູເພິ່ນນີ້ເດ້ ເກງໃຈເພິ່ນແດ່ເນາະ. ພີ່ນ້ອງເອີຍ ອັນນີ້ຖືວ່າງົດງາມແລ້ວເຮືອນລາວບາດນີ້ພີ່ນ້ອງເອີຍເນາະ. ທາງອ້າຍສາລີເຊັງເພິ່ນໄດ້ສ້າງໃຫ້ເນາະ ກໍຖືວ່າສົມບູນແບບ ໄຟ ເຮືອນເນາະ ເຮືອນຄົວ ແລ້ວກະເຮືອນ ຫ້ອງອັນນັ້ນ. ເອົາ ອ້າຍບໍ່ມີຫຍັງມາຝາກຊ້ຳມື້ນີ້ ອັນ ມີອັນໂອວັນຕິນຢູ່ ມີໃນລົດພຸ້ນ ດຽວລົງໄປເອົານຳກັນໄປ. ແນວອ້າຍບໍ່ມີຫຍັງມາຕ້ອນ ຂອບໃຈນ້ອງຫຼາຍໆທີ່ບອກເນາະ ທີ່ຊີ້ຈຸດໃຫ້ພີ່ນ້ອງເອີຍ ເພາະວ່າບໍ່ຮູ້ອັນວ່າເຮືອນນ້ອງປັອບເນາະ ບຸນເຂົ້າມາຊື່ທາງບໍ່ຈັນກໍໄດ້. ເຮືອນ ເຮືອນໃຜຊະ ເຮືອນງາມໆນີ້ເນາະ? ເຮືອນອ້າຍນ້ອງປ້າ. ເຮືອນພີ່ນ້ອງເຈົ້ານີ້ບໍ່? ໂດຍ. ໂອ້ ງາມເດ້ພີ່ນ້ອງເອີຍເນາະ ເປັນງານໄມ້ເບິດເລີຍເນາະ ງານໄມ້ທາສີໄມ້ອັນປະດູ່. ໂອ້ ງາມໆ ພີ່ນ້ອງເອີຍເນາະ. ພຸ້ນແຫຼະເນາະ ໄປພຸ້ນແຫຼະ. ອ້າຍບໍ່ມີຫຍັງມາຕ້ອນພີ່ນ້ອງເອີຍເນາະ. ເບິ່ງກ່ອນເດີ. ປຶບ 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 ໂອ້ ຝົນກໍມາແລ້ວບາດນີ້ພີ່ນ້ອງເອີຍ. ອ້າວເນາະ ແທນການຂອບໃຈນ້ອງອັນນ່າຊີ້ຈຸດບອກເນາະ ອັນເອົາໃຫ້ ເອົາໄວ້ມາຕົ້ມກິນເດີ. ບໍ່ມີຫຍັງຕ້ອນອ້າຍກັນເນາະ. ມີໂອກາດໜ້າດຽວຊິໄປດິນນຳໃໝ່ເນາະ. ຂອບໃຈນ້ອງຫຼາຍໆເດີ. ໂດຍ ໂດຍ ໄປ ເອົາ ຝົນຕົກແລ້ວ ໄປ ພີ່ນ້ອງເອີຍເນາະ. ຊີ້ມາທາງນີ້ເມື່ອກີ້ນີ້ພີ່ນ້ອງເອີຍ ນ້ອງລ້ຽງເພິ່ນບອກວ່າ ມາທາງພີ້ວ່າຊັ້ນເນາະ. ໂອ້ ເຮືອນນ້ອງປັອບປີ້ເຮົາເນາະ. ຖ່າຍຄລິບຢູ່ເຮືອນຢູ່ຊານກໍມີແຕ່ຄອມເມັນວ່າໄປຫານ້ອງປັອບນີ້ເດີວ່າຊັ້ນພີ່ນ້ອງເອີຍເນາະ. ເຮັດ ຝົນມາແລ້ວບາດນີ້ພີ່ນ້ອງເອີຍ. ອ່ະເນາະ ຂໍຂອບອົກຂອບໃຈທາງນ້ອງລ້ຽງຫຼາຍໆເນາະ ເພິ່ນບອກ. ຝົນມາແລ້ວພີ່ນ້ອງເອີຍ. ເປັນເຮືອນຊົງແບບຄ້າຍໆຊົງໄທ ແຕ່ວ່າເນາະ ງາມເດ້ພີ່ນ້ອງເອີຍ. ມີບັນດົງບັນໄດແບບຂຶ້ນທັງຂ້າງເນາະ. ໂອ້ ນີ້ເລກທະບຽນລາວກໍເລກກົບເລີຍເດ້ພີ່ນ້ອງເອີຍເນາະ 2464. ຜູ້ ທາງພີ້ບໍ່ ເຮືອນນ້ອງປັອບປີ້ເຮົາ ພີ່ນ້ອງເອີຍ. ໂທ້ ອ່ະ ມາທັກມາທາຍເບິ່ງກ່ອນພີ່ນ້ອງເນາະ. ເຮັດ ຝົນກໍມາພໍດີ ບາດທີນີ້ ມາຄືເຫັນອັນທີມງານເພິ່ນຊີ້ວາບວາບຢູ່ພີ່ນ້ອງເອີຍ. ໂອ້ ໂອ້ ເພິ່ນຊິມີການຊື້ດິນຊື້ດອນບໍ່ອັນນີ້ເນາະ? ເອົາແລ້ວພີ່ນ້ອງເອີຍ ບໍ່ເຄີຍມາຈັກເທື່ອເນາະ. ຄັ້ງແລກເດ້ພີ່ນ້ອງເອີຍ ເຂົ້າມາຫານີ້. ໂຍກ ໂຍກ ໂຍກເອົາໂລດ ໂຍກເອົາ. ບໍ່ ແມັດມີຢູ່ໃດ ແມັດມີຢູ່ ເອົາແມັດສະບາຍ. ບໍ່ໃຫ້ເຖິງກັນ ເຫັນບໍ່? ລໍວັດເບິ່ງຈາກອັນ ເພາະວ່າເຮົາກໍຊິໄດ້ ທີ່ລາວຮອດພຸ້ນ ທາງຜູ້ໃຫຍ່ເພິ່ນຮູ້ກັນຢ່າງຊັດເຈນນະພີ່ນ້ອງ. ໂອ້ເນາະ ເປັນໄປມາແນວໃດເນາະ ອັນນີ້ເນາະ ເພິ່ນຊິເຮັດຫຍັງກັນເນາະ ອັນນີ້ເນາະ? ມາວັດທີ່ດິນ. ມາວັດທີ່ດິນ ແຕ່ວ່າຍັງບໍ່ໄດ້ມີເງິນຊື້ໃດ໋. ຍັງບໍ່ໄດ້ມີເງິນຊື້. ເອົ້າ ວັດເບິ່ງຊື່ໆ ແຕ່ວ່າວັດເບິ່ງຊື່ໆ. ທາງແມ່ໃຈດີເພິ່ນແບ່ງບິແບ່ງໃຫ້. ດີແບ່ງໃຫ້ກັບລູກ. ຜູ້ໃດອັນເປັນແມ່ນ້ອງປັອບປີ້ເຮົານະ? ເຂົາວ່າ ແມ່ຕູ້ເຮັດຄົນດຽວກໍບໍ່ໄດ້ ກະລູກເຮັດ. ອັນນີ້ແມ່ຂອງເຈົ້າຂອງດິນ. ໂອ້ ແມ່ກັບລູກເພິ່ນຊື່ໆ. ແມ່ກັບລູກ. ລາວຊິແບ່ງໃຫ້. ພີ່ນ້ອງເອີຍເນາະ. ເຮືອນນ້ອງປັອບ. ໂອ້ ເຫັນແຕ່ໃນຄລິບເນາະ ເຫັນແຕ່ໃນຄລິບ ບໍ່ເຄີຍເຫັນຈັກເທື່ອ ມາແລ້ວເຫັນຊີ້ບູບບາບຢູ່ພີ່ນ້ອງເອີຍ. ເພິ່ນມາເບິ່ງດິນ ຫາຝົນມາ ເນາະ. ໂດຍ ສະບາຍດີເດີແມ່ເດີເນາະ. ໂອ້ ສະບາຍດີຜູ້ທີ່ເພິ່ນຈະອັນບິແບ່ງ ຕູ້ພໍ່ເພິ່ນລາໂລກໄປແລ້ວ. ໂອ້ ເອົ້າ ເພິ່ນໄປ ເພິ່ນຈາກໄປແລ້ວແມ່? ຈາກໄປແລ້ວ. ໂອ້ຍເນາະ. ເປັນຕັບ. ໂອ້ ເສຍໃຈນຳເດີແມ່ເດີເນາະ. ແມ່ນ້ອງປັອບມາ. ເດ້ ແມ່ນ້ອງປັອບມາແລ້ວ. ແມ່ລາວເລີຍມານີ້. ອັນນີ້ເຮືອນນ້ອງເພິ່ນ ພີ່ນ້ອງເນາະ. ຟ້າລົມຝົນຕົກໄປຊີ້ກໍປຽກວໍ້ແລ້ວນີ້ພີ່ນ້ອງເອີຍເນາະ. ລາວໜີຝົນແລ້ວນີ້ພີ່ນ້ອງເອີຍເນາະ ຝົນຕົກ. ສະບາຍດີເອື້ອຍ ສະບາຍດີເດີ. ໂດຍ ໂດຍ. ຮູ້ແລ້ວ ຊື່ຮູ້ແລ້ວ. ຮະ? ບໍ່ ບໍ່ຮູ້ຊື່ລາວ ຊື່ກຳ ເນາະ. ອໍ ຊື່ກຳ ກຳ ກຳ ຊື່ກຳ ນົກກຳ ຊື່ກຳ. ຫ້ວຍ ມັນຄືວ່າເວນກຳແທ້ບາດເນາະ. ກຳ ກຳ ກຳ. ເອົາມາພີ່ບ່າວບຸນ. ປ່ຽນໃໝ່ ຢ້ານມັນເຊັດມາດອງໆເດີ. ອັນນ່າ ໃຫ້ ຝົນຖືຝົນມາບາດນີ້. ເຮົາດຶງໄປບາດນີ້. ດຽວເອົາຈັກແມັດໄປພີ່ນ້ອງເນາະ. ກະວ່າ ເພິ່ນນິ່ງເບິ່ງແລ້ວເນາະ. ເອົາ 20 ຄູນ 20 ຊະເນາະ. 20 ຊະ 20 ຄູນ 20 ຊະ. ຖາມແມ່ເພິ່ນວ່າ ເອົາ 20 ເອົາຢູ່ພຸ້ນ. ເຮືອນນ້ອງນ້ອຍນີ້ລາວໆ 15 ຄູນ 15. ໂດຍ ນັ້ນແຫຼະ. ເຮືອນນ້ອງນ້ອຍ 15 ຄູນ 15. ໂທ້ ຝົນ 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 ພີ່ນ້ອງເອີຍ ຝົນກໍມາບາດນີ້ ພາຍຸເຂົ້າ ແລ້ວກັນ. ພີ່ນ້ອງເນາະ ອັນນີ້ເປັນດິນຕິດກັບບ້ານເຮືອນຊານຂອງອີ່ຫຼ້າເພິ່ນວ່າຊັ້ນເນາະ. ເອົາ ພີ່ນ້ອງເອີຍ ກະກຳລັງຊິຍ່າງເບິ່ງດິນເບິ່ງດອນເນາະ ຄືຊິມີການຊື້ຂາຍໃຫ້ນ້ອງເພິ່ນແລ້ວວ່າຊັ້ນຊະ ອັນນີ້ກໍໄດ້ເນາະ. ເອົາ ຈັ່ງໃດກໍຂໍສະແດງຄວາມດີໃຈນຳເດີພີ່ນ້ອງເອີຍເນາະ ກັບຄອບຄົວຂອງນ້ອງ ນ້ອງຫຍັງກໍ ນ້ອງປັອບບໍ່ ປັອບປີ້ເນາະ ນ້ອງປັອບປີ້ບໍ່ ຊື່ເພິ່ນ ນ້ອງປັອບ ນ້ອງປັອບ ນ້ອງປັອບ. ຝົນມາພໍດີ. ວັດລວງກວ້າງກໍເປັນຫຍັງ. ເອົາມາຄືກ່ອນ ນິ່ງມາທີ່ເນາະ ໄປນິ່ງຢູ່ພຸ້ນ ໄປນິ່ງຢູ່ພຸ້ນກໍໄດ້ ລອງເບິ່ງ. ບໍ່ວ່າຕາມຮົ້ວນີ້ບໍ່? ແມ່ນ ຂອງລາວນີ້ ອັນທີ່ລາວນີ້ແຫຼະ ໝ່ອງຂ້າງຮົ້ວນີ້. ຮົ້ວນີ້ມານີ້ ນີ້ຂອງລາວ ເນາະ ພຸງຕໍກ້ວຍນີ້ເນາະ. ໂດຍ. ໂອ້ ພໍດີໄດ້ 20 ແລ້ວນີ້ ພໍດີໄດ້ແລ້ວ ພໍດີ ສະບາຍແຫຼະ ໄດ້ແຫຼະ. ໄດ້ ໂອ້ ງາມແລ້ວນີ້ ບໍ່ຍາກປັບອີ່ຫຍັງຫຼາຍກວ່າເນາະ. ມີແຕ່ໄຖຕົ້ນໄມ້ອອກຊື່ ຂຸດຕົ້ນໄມ້ແລ້ວກໍໄຖຕົ້ນໄມ້ອອກ ຄືຈົບເລີຍ. ແທກເບິ່ງຊື່ໆ ຍັງບໍ່ທັນໄດ້ອະນຸມັດ. ໃຫ້ນ້ອງເບິ່ງເນາະ ໃຫ້ເພິ່ນເບິ່ງແບບ ເບິ່ງໜ້າດິນເນາະ ເບິ່ງຄວາມກວ້າງຄວາມໃຫຍ່. ເອົາເດີຊັ້ນ ຢຽບລະເບີດເລີຍ. ລະເບີດຫຼາຍເດ້ແຖວນີ້. ມອງກ່ອນເນາະ ແລ້ວດິງໜຶ່ງໄປເລີຍ ດຶງໄປເລີຍ. ເອົາບໍ່ ພີ້ລະ ກົກກ້ວຍພຸ້ນແຫຼະ. 70 90 11 ແມັດ. ນີ້ກໍ 50 ຫາຊິໄດ້ 11 ໜຶ່ງ ບໍ່ຮອດດອກ 20. ກວ້າງລະ ສ່ຳ 20 ນີ້ມັນກໍພໍແຮງຢູ່ເດ້ເນາະ. 15 ແມັດນີ້. 15 ນີ້ 15 ຢູ່ນີ້. 15 ຢູ່ນີ້ 15 ກໍໂອເຄແລ້ວ. ໂອ້ຍ 15 ນີ້ກໍປຸກເຮືອນໄດ້ຮອດສອງຫຼັງພຸ້ນ. 15 ຄູນ 20 ບໍ່? 15 ຄູນ 20 ລອງເບິ່ງເນາະ. ເອົາຄູນ 20 ເນາະ. ກວ້າງ 15 ຍາວ 20. 20 ຢູ່ນີ້ເນາະ. ໄປເລີຍບາດນີ້ ມາພີ້ບາດນີ້. ເອົາ 15 ກວ້າງ 20 ເອົາໃຫ້ລອດຕາລາງພຸ້ນກໍໄດ້ເນາະ. ແມ່ນ. ເອົາກວ້າງ 15 ເອົາຍາວ. ຝົນກໍມາບາດນີ້ ຟ້າກໍຮົ່ວ ໄປ ເອີຍ ເນາະ. ໂອ້ຍ ລອດຕາລາງໄປໄດ້ທາງນັ້ນ ລອດຮອດຫົວບັນໄດ. ລອງເບິ່ງເນາະ ມາຮອດ ໃຫ້ມັນຮອດ 20 ໃຫ້ມັນຮອດ 20 ໃຫ້ມັນຮອດ 20. ອໍ ພີ້ແລ້ວພີ່ນ້ອງເອີຍ. 20 ແລ້ວ 20 ແລ້ວ 20 ແລ້ວ. ມີແຕ່ແງກຂຶ້ນມາພີ້ແຫຼະເນາະ ມັນຈັ່ງບໍ່ເຂົ້າຕາລາງເຮືອນລາວ. ມັນຈັ່ງແງກຂຶ້ນມາມຸງພີ້ ມຸງອັນອາຈານພີ້. ເອົາໝ່ອງ ເພາະວ່າເອົາຫຍັບຂຶ້ນມາອີກໄດ້ກ່ອນເນາະ. ມັນລອດໄປກໍລອດໄປ. ແທກພໍຄ່າວໆນະອ້າຍ ບໍ່ຕ້ອງເຈົ້າປ້ອບຸນຄັກອີ່ຫຼີ. ໂອ້ ບໍ່ບຸນດຶງໆ ບໍ່ເທິງ. ເອົາ ພີ່ນ້ອງເນາະ ເຈີບ້ານເຮືອນຊານຂອງນ້ອງປັອບປີ້ເດີເນາະ. ມາແລ້ວ ພໍ່ທີມງານເພິ່ນກຳລັງດຶງສາຍວັດແທກທີ່ດິນກັນຢູ່ ພີ່ນ້ອງເອີຍເນາະ. ຄືຊິມີຂ່າວດີໃຫ້ນ້ອງເພິ່ນຢູ່ວ່າຊັ້ນ. ເອົາ ກະຈັ່ງໃດກໍຕິດຕາມເນາະ ຕິດຕາມເບິ່ງເຄສນີ້ແລ້ວກັນ ພີ່ນ້ອງເອີຍ. ສ່ວນວ່າຈັນນີ້ຂໍໂຕກ່ອນແລ້ວ ຄລິບນີ້ ພີ່ນ້ອງເອີຍ. ໂອ້ ຝົນຕົກເນາະ ເຫື່ອໄຫຼໄຄຍ້ອຍບາດນີ້ ພີ່ນ້ອງເອີຍ. ປຽກເປ້ຍເບິດແຫຼະເນາະ. ດຽວຊິເຂົ້າມາຫານ້ອງເພິ່ນ ນ້ອງເພິ່ນ ຊ່ວງແລງໆ ອາຈານ. ໂອ້ ບໍ່ຄ່ອຍໄດ້ຢູ່ເຮືອນນ້ອງເພິ່ນເນາະ. ເຮັດວຽກເດ້. ແລງ ວ່າຢາກເບິ່ງຄືກັນວ່າຈັນກໍໄດ້ເນາະ ເປັນຫູເປັນຕາແນວໃດ ພີ່ນ້ອງເອີຍ. ນ້ອງປັອບປີ້ນີ້ເນາະ ເຫັນແຕ່ປ້າລຸງເພິ່ນຄອມເມັນມາບອກວ່າໄປຫານ້ອງປັອບນີ້ເດີວ່າຊັ້ນ. ໂອ້ ໃສ່ເຮົາ ເນາະ ໃສ່ແລ້ວເຮົາ ຫຼາຍ. ເອົ້າ ຕິດຕາມພີ່ນ້ອງເອີຍ ຄລິບໜ້າ. ຄລິບນີ້ທາງບ່າວຈັນຂໍໂຕກ່ອນ ສະບາຍດີເດີເນາະ. ໄປພີ່ນ້ອງເອີຍ ບ້ານນ້ອງປັອບ.